ສານເຮົາ ໄປສູ່ຄຳພັກເນນ ຊົນເຜົ່າເນາະ ລູກຫຼານ ພີ່ໆນ້ອງໆ ບ້ານເມືອງກະນຳຕາມວິນຍານຂອງແມ່ຕູ້ເຖົ້າເຮົາ ເອີ້ນວ່າເພິ່ນໄດ້ເສຍຊີວິດຈາກລູກຈາກຫຼານໄປແຕ່ວັນທີ 25 ຄືມື້ວານຕອນ 2 ໂມງເນາະ ບ່າຍ 2 ໂມງ ລວມອາຍຸໄດ້ 90 ປີເດີພີ່ນ້ອງເດີ. ແມ່ຕູ້ເຮົາໄດ້ອາຍຸ 90 ປີເຕັມພໍດີເນາະ. ແລະຂະນະນີ້ ລູກຫຼານນີ້ຊ່ວຍເນນວັດຈັນສະຫວ່າງທັງເບິດ ນຳຮ່າງວິນຍານຂອງແມ່ຕູ້ເຖົ້າເຮົາ ໄປສູ່ຄຳພັກເນນ ຖືວ່າເປັນວາລະສຸດທ້າຍເນາະ ແລ້ວກະບ້ານເມືອງໄດ້ສົ່ງສະການຂອງແມ່ຕູ້ເຖົ້າເຮົາ ຄືແມ່ຕູ້ເຕີມ ວຽງບຸນທະສານເຮົາ ເປັນບຸກຄົນອີກຜູ້ໜຶ່ງທີ່ວ່າອາຍຸແກ່ ເປັນຜູ້ເຖົ້າບ້ານເຖົ້າເມືອງເນາະ ເພິ່ນມາແຕ່ໜອງຈັນພຸ້ນເນາະ ມາຢູ່ຈັນສະຫວ່າງກະໄດ້ 20 ກວ່າປີພໍດີເນາະ. ຂະນະນີ້ຖືວ່າທາງຊ່ວຍເນນຄູບາອາຈານນຳຮ່າງວິນຍານຂອງແມ່ຕູ້ເຕີມເຮົາ ໄປສູ່ຫ້ອງພະເນນ ດັ່ງທີ່ພວກທ່ານທັງຫຼາຍໄດ້ຮູ້ໄດ້ເຫັນເນາະ ຄືຄ່ອຍໆຍ່າງວຽນສາມຮອບຄອບສາມທີ ຕາມທີ່ຄອງປະເພນີຊາວຜູ້ລາວພວກເຮົາທີ່ເຮັດມາເນາະ. ເປັນພາບທີ່ສວຍງາມທີ່ສຸດເນາະ ອີ່ຈົວຄ່ອຍໄຫຼໄປເນາະ ໃຫ້ຕໍ່ກົ້ນເດີ ກະໄດ້ຄ່ອຍໆໄປເດີ ອີ່ຈົວເດີ ຕັ້ງຈິດອະທິຖານ. ອັນນີ້ຖືວ່າແມ່ຕູ້ໃຫຍ່ເຮົາ ແມ່ຕູ້ເຕີມເນາະ ວຽງບຸນທະສານເຮົາ ເປັນຜູ້ທີ່ມີບຸນບາລະມີ ຄົນເຮົາເກີດ